ພວກນີ້ເຂົາບໍ່ເຄີຍເຫັນ. ເພາະວ່າຈີນຊິມາໄດ້ວ່າກຳລັງຄ້າງໝໍ້ເຂົ້າ ບາດດຽວແລ່ນຫຼິ້ນແລ້ວເດັກນ້ອຍຂີ້ດື້. ແຕ່ກໍບໍ່ກ້າ ບໍ່ຢ້ານ ວ່າກໍຢ່າ ລູກເອີຍ ບໍ່ຢ້ານກໍຢ່າວ່າ. ອີນ້ອຍອັນນີ້ແຫຼະ ແມ່ມາແຕ່ຫາກິນ ແມ່ເອີຍ ວ່າເຂົາມາສຳພາດແຕ່ເຮົາ. ຂ້າເພິ່ນຢາກໄດ້ໝາກຫຸ່ງ ໃຜບໍ່ລູກ ບ່າວແກ້ວວ່າ. ໄດ້ບໍ່ໃຫ້ເພິ່ນບໍ່ລູກ ຜູ້ໝໍແມ່ເຂົາມາຫາກິນຄ່ຳແລ້ວ. ໂທ້ ທຳຊິກິນແລ້ວບາດນີ້ ໄດ້ຫຼາຍມື້ເຕີບພີ່ນ້ອງ. ໂດຍ 300,000 ພີ່ນ້ອງເນາະ. ອ້າວ ເອີຍ ໃຫ້ ໂດຍ ຂອບໃຈທັງອ້າຍເພິ່ນນັ້ນລະ ເຈັບໄຂ້ລູກເອີຍ ເຈົ້າຮັ່ງເຈົ້າມີລູກຫຼ້າ. ນົບມືດູນາງ. ນົບມືລູກ ເຈົ້າຢູ່ດີມີແຮງລູກເອີຍ ບໍ່ໃຫ້ເຈັບໃຫ້ໄຂ້ ຄວາມໄດ້ບໍ່ມີລູກເອີຍ. ເຈົ້າ ໂດຍ ສາ ຄືເປັນຊົງງຽບໆແທ້ເນາະມື້ນີ້ເນາະ. ແນມເບິ່ງທາງໃດກໍແປນຈ່າງປ່າງຢູ່ພີ່ນ້ອງເອີຍເນາະ. ແຕ່ເກົ່າເຫັນເຂົາອ້າຍເພິ່ນນັ່ງແຊວໆຢູ່ແຖວນີ້ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະມາຫານ້ອງໆກຳພ້າຫັ້ນແຫຼະເນາະພີ່ນ້ອງເນາະ. ບ່າວຕ້າກະຈຳຊື່ເພິ່ນບໍ່ໄດ້ພີ່ນ້ອງ ມັນຫຼາຍຄົນກວ່າມື້ນີ້. ພຸ້ນ ມາແລ້ວເນາະ. ນຸ່ງສົ້ງເດີ ນຸ່ງສົ້ງເດີ. ມື້ນີ້ກະມາຜູ້ດຽວພີ່ນ້ອງເນາະ. ທາງບ່າວແສນເອົາລົດເຂົ້າໄປປ່ຽນເບກ ແລ້ວກະໄປຫາທາງບ່າວສິງເນາະ. ທາງບ່າວຈິດກະຍັງຊື້ເຄື່ອງເຂົ້າຮ້ານຢູ່ພີ່ນ້ອງເອີຍ. ບ່າວຫວຽດກະຄືວ່າເບິດງົບວ່າຊັ້ນເນາະ ມື້ນີ້ບໍ່ໄດ້ໄປນຳເດີວ່າ ຫາ ພີ່ນ້ອງເອີຍ. ບໍ່ເປັນຫຍັງເນາະ ຜູ້ໃດມີທຸລະປະປັງໄປທາງໃດກະໄປກ່ອນ. ມີແຕ່ມື້ນີ້ກະມີຂ່າວດີເນາະ ມາໃຫ້ທາງນ້ອງໆເພິ່ນຢູ່ໄດ໋ພີ່ນ້ອງເນາະ. ກະມີທາງອ້າຍເພິ່ນເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ອ້າຍເພິ່ນກໍບໍ່ໄດ້ອອກຊື່ອອກສຽງເນາະ. ມີແຕ່ວ່າຂອບມົກຂອບໃຈທາງອ້າຍເພິ່ນຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ເພິ່ນ ໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງ. ໃກ້ຊິຮອດປີໃໝ່ແລ້ວເນາະ ກໍຂໍໃຫ້ອ້າຍເພິ່ນພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ ບໍ່ວ່າໜ້າທີ່ການງານ ການເງິນ ແລະ ສຸຂະພາບ ພີ່ນ້ອງເອີຍເນາະ. ກໍຂໍໃຫ້ທາງອ້າຍເພິ່ນຢູ່ດີມີສຸກເນາະ ລ່ຳລວຍເງິນທອງ ແລ້ວກໍ FC ຜູ້ນັ່ງເບິ່ງນັ່ງຊົມຢູ່ຕອນນີ້ ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນຫຼາຍໆເດີ ພີ່ນ້ອງເດີ. ສາທຸເນາະ. ກະມື້ນີ້ກະຂອງມາຝາກມາຕ້ອນນ້ອງເພິ່ນ ກະເປັນແນວຢູ່ແນວກິນນີ້ແຫຼະພີ່ນ້ອງເອີຍ. ເພາະວ່າມາມື້ນັ້ນເນາະ ກະມີຜູ້ໃຫຍ່ທາງບ່າວແສນ ຊື້ເສື້ອຜ້າໜ້າແພພີ່ນ້ອງເອີຍ ມາໃຫ້ນ້ອງໆເພິ່ນ. ຈັ່ງໃດ ຢູ່ຄົບຄົນຢູ່ບໍ່ມື້ນີ້ເນາະ? ມາມື້ນັ້ນຍັງກະຍັງບໍ່ໄດ້ຖາມອີ່ຫຍັງຫຼາຍດອກພີ່ນ້ອງເອີຍເນາະ. ບ່າວຕ້າກະຍັງບໍ່ຮູ້ລາຍລະອຽດຄັກປານໃດ. ອ້າຍເພິ່ນກະຖາມຢູ່ວ່ານ້ອງໆເພິ່ນຂັດສົນຈັ່ງໃດ ເປັນແບບໃດວ່າຊັ້ນເນາະ. ກະນີ້ແຫຼະ ດຽວຊິຖາມເບິ່ງ. ໄດ້ມາແລ້ວບັກຫຼ້າ ເນາະ. ໂທ້ເນາະ. ເອົາ ສະບາຍດີ ສະບາຍດີ. ໂດຍ ໂອ້ຍ ສຽງກະອັງໆຢູ່. ຖືນຢາລົງໄປຫົກເມັດ ເຊຊ້າຍເຊຂວາມາພີ່ນ້ອງເນາະ. ນອນພັກສອງເທື່ອຈັ່ງຮອດ. ໂອ້ຍ ກິນຫຍັງແລ້ວແມ່ຕູ້? ກິນນັ້ນ ກິນ ຍອມລູກມາໄວ້. ໂອ້ຍ ວ່າຕອນນີ້ຄືກິນເປືອກໄມ້ຊະ? ໂດຍ ກ້ຽວໝາກ. ກ້ຽວໝາກ. ໂດຍ. ມື້ນີ້ມີຜູ້ໃດລະມາຫາມື້ນີ້? ຍັງບໍ່ມີ. ເອີຍ ສະເພາະແຫຼະ ຄືງຽບໆຊິດອກເນາະ. ໄປຫຼິ້ນນຳໝູ່. ເອົາໄປ ເອົາ ຂໍອະນຸຍາດນີ້ ໂດຍ ກ່ອນ. ຈັ່ງໃດນ້ຳສ້າງ ອອກຄັກຢູ່ບໍ່? ຄັກຢູ່ລູກເອີຍ ຄັກຢູ່ແຮງ. ໂດຍໆ ໄປ ໄປນັ່ງພຸ້ນກໍໄດ້ ໄປ ເຮົາກໍຍັງບໍ່ໄດ້ອັນນີ້ຈັກເທື່ອໄດ໋. ໂດຍ ເບິ່ງ ໄປເນາະ. ຫ້ວຍ ມະຂາມສຸກບໍ່? ມະຂາມນີ້ ໂຕສຸກກໍມີ. ນ້ອຍພາກັນໄປຂຶ້ນເນາະ ດຽວອ້າຍຊື້ເນາະ. ໂດຍ. ສາມີວ່າຂຶ້ນມະຂາມມາບາຍແດ່ ເຫັນໃນຄລິບມື້ນັ້ນ. ໂດຍ. ປາໂທ້ ປັດນີ້. ເອີ ລົມມາມັນກໍໜາວແລ້ວຕູ້ນີ້. ໂດຍ. ເນາະ. ໂດຍ. ໂອ້ ບໍ່ ນັ່ງລົງມາ ມາ ມາ. ເອີ ໂອ້ ໄດ້ເສື້ອງາມແລ້ວບັດນີ້ ເສື້ອງາມແລ້ວ. ບໍ່ແກ້ວກໍຍັງບໍ່ໄດ້ມາຫາບໍ່ມື້ນີ້? ຍັງ. ຢ່າຄັນພວກຂີ້ໂຄງເດ້ລູກ. ເອີ. ບໍ່ ບໍ່. ໂທ້ເນາະ ຕັ້ງບໍ່ໄດ້ເຂົ້າເຮືອນບໍ່ຕູ້? ບໍ່ໄດ້ເຂົ້າເຮືອນຈັກເທື່ອລູກເອີຍ. ເຮືອນກໍມີຢູ່ບໍ່? ມີຢູ່ ເຮືອນກໍແບບນີ້ແຫຼະລູກເອີຍ. ເຮືອນກໍຄືດຽວກັບຖຽງນານີ້ແຫຼະລູກ ຢູ່ປ່ອງປີປ່ອງຊາດ ລູກເອີຍ ກໍແນວນີ້ແຫຼະ. ເອີ ກໍເລີຍເອົາໂຕນີ້ເປັນຫຼັກຊະ. ເວົ້າຫຼາຍ ແຕ່ຈຸເຮົາຍັງບໍ່ໄດ້ເຂົ້າບ້ານເຂົ້າເຮືອນ. ໂດຍ. ຈັກຊິເອີ້ນຊື່ໃຜເນາະ ມີແຕ່ເອີ້ນ ໂອ້ຍ ນ້ອງໆ ເພິ່ນຫຼາຍຄົນ ຈື່ບໍ່ໄດ້ແຫຼະ. ນ້ອງອີ ນ້ອງອູ ທ້າວອາ ນາງປາ. ເອີ ຈື່ແຕ່ປາແຫຼະ ມັນງ່າຍນີ້. ໂດຍ. ໂທດ ນັ່ງຕະມຸດຕະມ້ອຍບາດນີ້. ໂດຍ. ໄດ້ເສື້ອງາມເບິດຄົນແຫຼະ. ແຕ່ກີ້ ໂດຍ ເບົາລີວ່າ ໂອ້ຍ ເຈົ້າເຫັນບໍ່ໃນຄລິບອັນແລກໆ ລາວວ່າ. ໂດຍ. ເປັນຈັ່ງໃດແມ່ຕູ້ ເສື້ອຜ້າໜ້າແພບໍ່ຄູ່ກັນບໍ່ຕອນນັ້ນ? ບໍ່ຄູ່ ຄືວ່າຍັງສອງ ຍັງສອງຄົນ ບໍ່ຄູ່ກັນ. ໂດຍ. ເອີ ລົງມາລູກ ເຫັນແມ່ຫົວແຂກ ລູກຫຼານແມ່ບໍ່ດື້ອີກແລ້ວ. ລົງມາ ຢູ່ຫັ້ນລະ ຈຳບໍ່ລົງມາກໍຄະແນນຈະດື້ເດີ. ບໍ່ດື້ເດີລູກເດີ. ລົງມາກໍພີ້ ມານັ່ງນຳກັນພີ້. ລົງມາລູກຫຼານ ລົງມາ. ແມ່ໂທມາຫຼິ້ນນັ້ນຢູ່ບໍ່ ແມ່ຢູ່ເພິ່ນ? ບໍ່ ບໍ່ໄດ້ໂທ. ເອີ. ເພິ່ນບໍ່ເຄີຍໂທຈັກເທື່ອ ແມ່ເພິ່ນຫັ້ນ ຄັນໂທມາມີແຕ່ນ້ອງ. ເອີ ໄປເຮັດງານໄປຫຍັງແຫຼະ? ໄປເຮັດນຳຢາບ້ານແພງລູກເອີຍ. ໂອ້ ອັນໄປເກັບອັນຢາບ້ານແພງນີ້. ໂດຍ. ເອີ ຢູ່ແຖວນີ້ຫັ້ນຕິ? ໂດຍ. ບັດຜົວເຈົ້າເດ້? ໄປນຳດຽວກັບລູກ. ເອີ ສະແດງວ່າຮຸບກັນໄປພຸ້ນນະ. ໂດຍ ພໍໄດ້ຊື້ເຂົ້າ ບັດຍາມເຮັດວຽກເຮັດງານລູກເອີຍ. ຢ່າວ່າຊັ້ນວ່າຊີ້ດອກ ເຮົາກໍຍັງບໍ່ໄດ້ຖາມເຈົ້າວ່າເລື່ອງເຂົ້າເລື່ອງນ້ຳນີ້ກໍເບິດ ໂດຍ ຊ່ວງເດືອນໃດແຕ່ລະປີ? ເດືອນ 5 ລູກຫຼານ. ໂອ້ ເດືອນ 5 ເຂົ້າ 20 ກະສອບ. ໂດຍ. ເອີ 20 ກະສອບເຂົ້າເປືອກເນາະ. ໂດຍ. ບາງຄົນກິນຫຼາຍບາດ. ໂດຍ. ຂໍອະນຸຍາດນຳຈັກເປັດຈັກໄກ່ຈັກໝູຈັກໝາ. ໄກ່ແລ້ວບໍ່ໄດ້ສູ່ເກືອລູກເອີຍ ເກືອແຕ່ໝາ. ຫາເກັບນຳນີ້ເນາະ. ໂດຍ. ໄກ່ແຕ່ປະໄປທຳມະຊາດ. ເອົາແຕ່ນ້ຳໃຫ້ມັນກິນ. ເນາະ ນີ້ແຫຼະ ກະເຫັນເຂົາອ້າຍເພິ່ນເຂົ້າມາ ພີ່ນ້ອງເອີຍເນາະ ກໍວ່າ ໂອ້ຍ ນ້ອງໆເພິ່ນຕະກະບາບໄດ໋ວ່າຊັ້ນເນາະ ແລ້ວກະມີຜູ້ຍັກຜູ້ໃຫຍ່ເພິ່ນເຫັນ ແລ້ວກະເຂົ້າໄປເບິ່ງແດ່ວ່າຊັ້ນ. ໂດຍ. ນີ້ກະຊື້ແນວຢູ່ແນວກິນນັ້ນແຫຼະພີ່ນ້ອງເນາະ ມາໃຫ້. ແຕ່ວ່າເຂົ້າກະຊ່ວງນີ້ແມ່ນຍັງຢູ່ເນາະ. ຍັງ ພໍໄດ້ກິນ. ເດືອນ 5 ແລ້ວບໍ່ກຸ້ມລູກເອີຍ. ກະຈັ່ງໃດຊັ້ນ ເລື່ອງເຮືອນເລື່ອງຊານມີຂ່າວດີຢູ່ບໍ່? ເອີ ເພິ່ນວ່າຊິເຮັດໃຫ້ຢູ່ ແຕ່ວ່າເພິ່ນກໍຍັງຫາເສົາວ່າ. ເພິ່ນຊິເຮັດເສົາ ເພິ່ນຊິເຮັດອັນເຮືອນໄມ້ໃຫ້. ເອີ ບາງທີກໍເຮືອນໄມ້ ເພິ່ນວ່າຄັນວ່າບໍ່ມີໄມ້ກໍເພິ່ນຊິເຮັດອັນເວລາໃຫ້ວ່າ. ໂອ້ ຊິເຮັດຢູ່ນານີ້ບໍ່ ຫຼືຊິເຮັດ ໂດຍ ຕັ້ງຢູ່ນາ. ຕັ້ງຢູ່ນີ້ແຫຼະ ມັນງ່າຍເນາະ. ໂດຍ. ແລ້ວເຂົ້າໄປກໍມັນຍາກນຳລູກນຳຫຼານຫຼາຍ. ຍາກນຳລູກນຳຫຼານ ຍາກນຳເປັດນຳໄກ່ເນາະ. ໂດຍ ໄປຜູກແດ່ລູກເອີຍ. ໄປຜູກໝູໄປ ຢ່າມັນໄປ. ໄປຜູກແດ່ລູກ. ໄປຜູກແດ່. ໄປຜູກນຳ ເອົາຫຳໃຫ້ມັນ. ເອີ. ເອີ ມັນຂາດທັງເຊືອກ. ກະຄືວ່າແຫຼະພີ່ນ້ອງເນາະ. ໂດຍ ຖ້າເຂົ້າໄປມັນກະຍາກ. ໂດຍ. ໂອ້ ບ່າວຄຳ ເອີ ອ້າຍ ດຽວບ່າວໄປນຳຫຼັງຊັ້ນ. ໂອ້ຍ ຕິແຕ່ບໍ່ເວົ້າເນາະ ນ້ອງ. ໂດຍ ເນາະ. ວ່າເອົາໃຫ້ຊຸມອ້າຍເພິ່ນມາຄ່ຳແຫຼະ. ມື້ນັ້ນກໍທ່ຽວໄປສອງສາມລົບນັ້ນ. ໂດຍ ດຸ ນ້ອງໆເພິ່ນນີ້. ມີຊຸມເພື່ອນຕັກນ້ຳຕັກໃນ. ເອີ. ແມ່ບໍ່ໄດ້ສູ່ເຮັດ ເຈົ້າເຮັດກິນໃຫ້ຊຸມເພື່ອນ. ເອີ ເອີ ດຸໃດ. ໂດຍ. ຍິນບ່າວຍາວເວົ້າຢູ່ໃດ ນ້ອງເພິ່ນນີ້ມັກຕ້ອນຂະໜາດໃດວ່າຊັ້ນເນາະ. ໂດຍ. ຕິແຕ່ບໍ່ມີໄດ້ຫັ້ນນີ້. ໂດຍ ເອົາໃຫ້ຕ້ອນໂລດວ່າຊັ້ນ. ອັນນີ້ກໍໄປເອົາຜັກກະເດົາມາໄວ້ເລີຍ. ເນາະ. ເອີ ເອົາແຕ່ເຊົ້າ ຜູ້ມັດຫົວແລ້ວ ແລ້ວກໍໄປເອົາ. ເອີ ໃຜ ອັນຄົນໃດຍັງກິນນົມເຈົ້າ ເຈົ້າເວົ້າ ຜູ້ນະ? ໂດຍ. ໂອ້ ເອີ ຍັງກິນນົມຢູ່ເນາະ. ຍັງກິນນົມ. ຈັກປີເກາະນັ້ນນະ? ເຈັດບໍ່ຈັກຮອດອາຍຸຫຼານ ແຕ່ອາຍຸເອງກໍເຈັດບໍ່ຈັກເລີຍລູກເອີຍ. ຫຼາຍຄົນເນາະ. ມັນຫຼາຍ. ຈັກໃຜເປັນໃຜບາດ. ໂດຍ. ຫຼາຍຄົນພີ່ນ້ອງເອີຍ ໂດຍ ເນາະ. ກໍຄືວ່າແຫຼະ ແມ່ເພິ່ນກໍຝາກເງິນມາຢູ່ບໍ່? ເພິ່ນບໍ່ເຄີຍຝາກລູກຫຼານເອີຍ. ແມ່ເພິ່ນນະແຮງໄກ. ແມ່ຜູ້ລ້ຽງພີ້ ຫາກົບຫາຂຽດ ຊື້ເຂົ້າຕົ້ມຂະໜົມໃຫ້. ແມ່ເພິ່ນນະບໍ່ເຄີຍຝາກໃຫ້ຈັກເທື່ອ ມີແຕ່ຊຸມນ້ອງ. ແຕ່ແມ່ເພິ່ນຫັ້ນມີລູກຊື່ໄດ້. ເພິ່ນບໍ່ເຄີຍຝາກເຄີຍແນບໃຜ. ເວົ້າແລ້ວກໍຕົວເອງຊິ ໂດຍ ຊິບໍ່ກຸ້ມແລ້ວເນາະ. ໂດຍ ເອົາຄັກໆ ຄັນໃຫ້ແຕ່ລູກຫຼານກິນ ລູກບໍ່ໄດ້ກິນ ລູກເອງ. ຊື້ໃຫ້ແຕ່ຜູ້ນ້ອຍອັນນີ້ແຫຼະ. ນົມມາເລັກຖອກເລັກຊອຍກໍກິນຢູ່ບໍ່? ກິນ. ຊຸມອ້າຍຊື້ມາໃຫ້ມື້ນັ້ນນັ້ນ ແກັດໜຶ່ງ. ກໍໄຄແນ່ແຕ່ ໂດຍ ບຸນແມ່ເພິ່ນພີ່ນ້ອງເນາະ ເວົ້າຂໍອະນຸຍາດນຳ. ໂດຍ ບໍ່ແມ່ນຖາມຫາ ໄຄແນ່ແຕ່ແບບບໍ່ເຈັບບໍ່ໄຂ້. ໂດຍ ແຕ່ຍາມເຈັບຍາມໄຂ້ນີ້ ໂອ້ຍ ຫຼາຍຄົນຊີ້ນະພີ່ນ້ອງ ເປັນຕາລຳບາກ. ລຳບາກອີ່ຫຼີລູກເອີຍ. ໄອຕິດໄອຕໍ່ໆກັນແຫຼະ ພີ່ນ້ອງເນາະ. ແຕ່ວ່ານີ້ແຫຼະເພິ່ນວ່າບຸນພີ່ນ້ອງເນາະ. ໂດຍ ດີມີແຮງເບິດສູ່ຜູ້ສູ່ຄົນດີແລ້ວ ພີ່ນ້ອງເອີຍ. ກະເຫຼົ້າລິ້ວກໍບໍ່ໄດ້ມີບໍ່? ເຂົ້າກັບປ້າຊີ້ລະບໍ່? ເຂົ້າປູກລູກເອີຍ ເຂົ້າປູກບໍ່ນີ້? ເຂົ້າປູກກັບເຂົ້າເຈົ້າລູກເອີຍ. ເຂົ້າປູກເອົາໄວ້ເພື່ອບັດປີອອກງາມ ປີບໍ່ງາມ. ລົດຖອກລົດໄຖນີ້ ຍາມເຮັດນີ້ມີລູກມາເຮັດນຳ? ຜົວ ລູກມາເຮັດ ຮະ? ຜົວ ຜົວເຈົ້ານີ້? ໂດຍ ໂອ້ ຂຶ້ນມາແຕ່ເຮັດອັນບ່ອນເກັບໃບຢາ. ໂດຍ ເດືອນ 5 ເດືອນ 5 ຄ່ອຍ. ແລ້ວກໍເພິ່ນກໍມາຄາດມາໄຖດຳໄຮ່ດຳນາ ແລ້ວກໍ ໂດຍ ກ່ຽວເຂົ້າກ່ຽວນ້ຳລົງກໍຮຸບລົງໄປອີກ. ໂດຍ ເພິ່ນກໍຈືນໄປປີນີ້ດອກ ຜົວກໍມັນຄົນແກ່ແລ້ວລູກເອີຍ. ຈັກປີແລ້ວອະ? ໂຢ ອາຍຸລາວຈະພໍທີແລ້ວແຫຼະລູກເອີຍ. ແບບລາວຄົນແກ່ແລ້ວ. ຄືວ່າແຫຼະພີ່ນ້ອງເນາະ ຄົນເຖົ້າຫາເງິນຊ່ຳເຖົ້າ. ໂອ້ຍ ມື້ນັ້ນນັ້ນໂທມາໃສ່ຫຼານ ລູກວ່າ ມຶງເປັນຫຍັງບໍ່ພໍ? ໂອ້ຍ ກູເມື່ອຍແລ້ວ ໂອ້ຍ ຫ້າວໄປກວ່າ. ວ່າເຮັດເອງແກ່ໂຕແລ້ວຍັງຫັນໄປຕິດໜີ້ໝູ່ຫຼາຍລູກເອີຍ. ບ່ອນພັນບ່ອນສອງ ເອົາແຕ່ໃຄແຕ່ເອື້ອຍນ້ອງແກ້. ເງິນແບບເງິນອອກຂີ້ດອກໝູ່. ເອົາ 2000 ກໍອອກສີ່ແຫຼະ. ຢືມເງິນໝູ່ໄປ ຊື້ເຂົ້າຊື້ນ້ຳ. ໂອ້ ເນາະ ຍາກ ພວກປີມາແລ້ວແນວນີ້ແຫຼະລູກເອີຍ. ອ້າຍເນາະ ສະເພາະ ໂດຍ ນີ້ດອກພີ່ນ້ອງເອີຍ ແຕ່ວ່າເຂົ້າໄປພຸ້ນກໍບໍ່ໄດ້ຕ່າງກັນຫຍັງ ເພິ່ນວ່າເຮືອນກັບອັນນາກໍໄດ້ເນາະ ກໍເລີຍຖຽງຫຼັງນີ້ແຫຼະ. ໂດຍ ເສື້ອຜ້າໜ້າແພກໍຄູ່ກັນແດ່ ບໍ່ຄູ່ກັນນຳແຫຼະຊ່ວງນັ້ນເນາະແມ່ເນາະ. ໂດຍ ບັດນີ້ກໍເລີຍມີຜູ້ໃຫຍ່ເພິ່ນມາບອກຂ່າວດີເລື່ອງເຮືອນນຳເນາະ. ໂດຍ ໂດຍ ບ່າວ ຕ້າວ່າ ໂອ້ຍເນາະ ຢູ່ໄຮ່ຢູ່ນາທີ່ນັ້ນ ໄດ້ເຮືອນໄມ້ຫັ້ນນະພີ່ນ້ອງເນາະ. ໂດຍ ບ້ານເຮົາເອີ້ນຖຽງກໍໄດ້ ແຕ່ວ່າມັນໝັ້ນຄົງຂະໜົງແກ່ນກວ່ານີ້ເນາະ. ໂດຍ ຫຼັງໃຫຍ່ຫຼັງງາມກວ່ານີ້ ໂດຍ ມັນກໍຄັກໂລດແຫຼະພີ່ນ້ອງເອີຍ ໄດ້ມີຜາມີຫຍັງແຄ່ຈັບເຈືອ. ໂດຍ ຄັກໂລດແລ້ວ. ໂດຍ ປຸກໄດ້ຈັກປີແຫຼະນີ້ນະ ຈົນເຊລະງາມ. ໂອ້ຍ ທັງເທົ່າໃດປີລະລູກເອີຍ. ເອົາເສົາເຮືອນລູກເອີຍ ເສົາເຮືອນເອົາມາເຮັດເສົາຖຽງນາ ໄມ້ມອກຕອກລືມກໍຄືຕາລູກເຫັນນີ້ແຫຼະ. ຄືເຫັນນີ້ນະເນາະ. ໂດຍ ຢູ່ໄປແນວນີ້ແຫຼະລູກເອີຍ. ຢ່າວ່າຊັ້ນວ່າຊີ້ດອກ ນາກັບ ໂອ້ຍ ຜີປາຊ້າກໍໃກ້ໆກັນ ໃກ້ ເນາະ ເປັນຕາຢ້ານເດ້ພີ່ນ້ອງເອີຍ. ກໍບໍ່ຢ້ານລູກເອີຍ ເຄີຍແລ້ວ ມັນອຸ່ນ. ນອນບ້ານແລ້ວບໍ່ ມັນຢາກອັນນະ ນອນບ້ານຢ້ານບໍ່ເຈົ້າ? ຢ້ານ ແບບດຽວ ບໍ່ແຈ້ງອີກ ຮອດບໍ່ແຈ້ງ. ບ່າວຕ້າກໍເຄີຍນອນນາ ໂດຍ ພີ່ນ້ອງເນາະ ຈະວ່າໃຫ້ເຂົາໄປນອນເຮືອນເຈົ້າຂອງບໍ່ກ້ານະ. ໂດຍ ມັນອຸ່ນ. ຊຸມເຮົາກໍນອນນາໄດ້ 10 ກວ່າປີແລ້ວ. ໂດຍ ຊຸມເຮົາກໍໄດ້ ແຕ່ວ່ານີ້ແຫຼະ ບໍ່ດື້ເດີ ມາຢູ່ບ້ານພີນດຽວນີ້ເນາະ. ໂດຍ ກັບພໍ່ກັບແມ່ກໍນອນນາແຫຼະພີ່ນ້ອງເອີຍ. ໂອ້ຍ ພີ່ນ້ອງເນາະ. ໂດຍ ໄອເປັນຫວັດ ໄອໄດ້ ມີແຕ່ໃຜກໍຫວັດລົງຄໍນີ້ກະ ນີ້ແຫຼະ ຈັ່ງວ່າຈັ່ງບໍ່ຢາກເຂົ້າໄປນັ່ງໃກ້. ໂດຍ ຊຸມກ້ອງເຂົ້າມາເອົາ. ໂດຍ ມູກຍ້ອຍຢູ່ຜູ້ນີ້ກໍໄດ້. ໂດຍ ເນາະ ບົກແບບບໍ່ໄດ້ແກະເລີຍບໍ່ເຮີ້ຍ? ໄດ້ແກະ ເກັ່ງເນາະ ຜ່າບົກເອງເລີຍ. ໂດຍ ເປັນຊຸມມື້ນັ້ນນັ້ນ ພາໃຫ້ຊຸມເຂົາບ່າວລີບ່າວຍາວ ເຂົາຊຸມເພິ່ນແລະທັບ ນີ້ແຫຼະ ເພິ່ນເວົ້າເນາະ ເດັກນ້ອຍ ໂດຍ ແບບວ່າ ເງົາງາມງີບໆ ເດັກນ້ອຍແຫຼະ ແບບເຮົາປ່ອຍໃຫ້ຢູ່ກັບທຳມະຊາດນີ້ນະ. ໂດຍ ເພິ່ນຊິເປັນເດ້ ຮຽນຮູ້ເອງ ພີ່ນ້ອງເນາະ ເກັ່ງ. ໂດຍ ກິນເຜັດກິນເຄັມໄດ້ສະບາຍເລີຍບັດນີ້ນະ. ກິນພິກ ແກງເບືອ ແບບຍາມແກງລູກໄມ້ກັດຮອດໝາກພິກ. ເນາະ ມາ ມາອີ່ຫຼ້າ ມາ ມັນແດດເນາະ. ແບບວ່າເຮົາປີ້ງເຮົາຈີ່ໃຫ້ເຂົາກໍບໍ່ກິນ. ມາພີ້ ມາພີ້ ມາ ໄປຫຼິ້ນ ມັນແດດ. ມາລູກ. ແບບຜູ້ໃຫຍ່ພາກິນຫຍັງກໍກິນ ແບບຊິກິນໄດ້ເບິດເນາະ ກິນໄດ້ນຳກັນ. ໂດຍ ໄດ້ໝົດ. ບໍ່ເຄີຍປີ້ງ ບໍ່ເຄີຍຈີ່. ແມ່ເຮັດກົບໃຫ້ກິນກໍກິນແກງ ກິນເບືອນຳ. ກິນນຳກັນໄດ້ເບິດ. ໂດຍ ພີ່ນ້ອງເອີຍ ຕິ ມັນເນົ່າໄດ໋ລູກ. ອັນນີ້ກໍໄດ້ ໂດຍ ກິນເຂົ້າທ່ຽງແລ້ວ ເມື່ອກີ້ກັບຊີ້ນ. ກິນແລ້ວ. ເປັນໄຂ່ ເປັນປາກະປ໋ອງ. ໂດຍ. ເປັນໝີ່ເປັນຫຍັງນຳນັ້ນ ແຕ່ກ່ອນກໍໄດ້ກິນດຸຢູ່ບໍ່ນາງ? ຫື? ໂດຍ ໄດ້ກິນຢູ່. ເນາະ ຊິປະມານ 8 ປີໄດ້ບໍ່ຜູ້ນີ້? ເອີ ຊິວ່າຫັ້ນເນາະ ແຫຼະ. ລາວກໍບໍ່ຈື່ເດ້ພີ່ນ້ອງ ລູກຫຼານຫຼາຍຄົນກໍຊິຈື່ໄປຈື່ຢາແລ້ວ. ເອີ ຊິໃຫ້ແມ່ໄດ໋ພີ່ນ້ອງເອີຍ ພາໃຫ້ແມ່ນະ ໃຫ້ແມ່. ໝາກກະບົກກໍພິດໄອໄດ໋ ຫຳເອີຍ ຢ່າໄປກິນຫຼາຍເດີ. ໂອ້ຍ ໝາກກະບົກກໍພິດໄອຄືກັນ. ໃຊ້ຊົງນ້ອຍອີ່ຫຼະ ໄປເບິ່ງລູກແມ່. ໂອ້ ຜູ້ຍິງບໍ່ພຸ້ນນະ? ໂດຍ. ເອີຍເນາະ ຕັດຊົງຜົມຫຼອນເລີຍ ຄິດວ່າຜູ້ຊາຍນະ. ໂດຍ. ເອີ ກາງຄືນມາແລ້ວເຈົ້ານອນຢູ່ນີ້ເຈົ້າ? ໂດຍ. ເອີ ເຈົ້ານອນຢູ່ນີ້. ໂດຍ. ຊຸມລູກຊຸມຫຼານ ນອນຢູ່ເທິງ ນອນຢູ່ລຸ່ມລະສີ່ຄົນລູກ. ພີ່ນ້ອງເນາະ ແຕ່ຢ້ານຫັກກະໂດດເລີຍເນາະ. ໂອ້ຍ ເຮັດໜໍ່ໄມ້ຄ້ຳໄວ້ລະລູກເອີຍ. ເຂົ້າມາບ້ານນາແພກດຸຢູ່ເດ້ພີ່ນ້ອງ ຫາກຳລັງຮູ້ວ່າແມ່ເພິ່ນກໍລຳບາກ. ໂດຍ. ປີນີ້ເນາະ. ໂດຍ. ເຮັດຈັ່ງໃດກໍຄືໄດ້ພໍ້ກັບພໍ່ອ້າຍເພິ່ນແລກໆ? ພໍ່ພວກນີ້ບໍ່? ພໍ່ເຂົາອ້າຍເພິ່ນນັ້ນ ເຮັດຈັ່ງໃດກໍວ່າຄືເພິ່ນຄືໄດ້ນຳເຂົາມາຮອດມາເຖິງພີ້? ແລະຊຸມເພື່ອນນັ້ນໄປຖຽງພໍ່ເດົາ ຖຽງພໍ່ຊ່າງ. ແລ້ວມາຢູ່ຖຽງນ້ອງກິກ ແລ້ວເຫັນພວກນ້ອງແລ່ນຫຼິ້ນ ພວກນ້ອງແລ່ນຫຼິ້ນ ແລ້ວເອີ້ນໃຫ້ຊຸມນ້ອງເຂົາອອກໄປເອົາເຄື່ອງ ແລ້ວຊຸມນ້ອງກໍບໍ່ຫັນ ຢ້ານວ່າຈີນ. ເອີ ຢ້ານວ່າຄົນມາຈັບເດັກນ້ອຍ. ໂດຍ. ເອີ. ເຂົາກໍຢືນເບິ່ງຊອກໆຢູ່ແຫຼະ. ພວກນີ້ເຂົາບໍ່ເຄີຍເຫັນ. ເພາະວ່າຈີນຊິມາໄດ້ວ່າກຳລັງຂ້າງໝໍ້ເຂົ້າ ບາດດຽວແລ່ນຫຼິ້ນແລ້ວເດັກນ້ອຍຂີ້ດື້. ແຕ່ກໍບໍ່ກ້າ ບໍ່ຢ້ານ ວ່າວກໍຢ່າລູກເອີຍ ບໍ່ຢ້ານກໍຢ່າວ່າ. ອີນ້ອຍອັນນີ້ແຫຼະ ແມ່ມາແຕ່ຫາກິນ ແມ່ເອີຍ ວ່າເຂົາມາສຳພາດແຕ່ເຮົາ. ຂ້າເພື່ອນຢາກໄດ້ໝາກຫຸ່ງ ໃຜບໍ່ຮູ້ ບ່າວແກ້ວວ່າ. ເອີ ໄດ້ບໍ່ໃຫ້ເພື່ອນບໍ່ລູກ ຜູ້ໝໍແມ່ເຂົາມາຫາກິນຄ່ຳແລ້ວ. ວ່າລະຄ່ຳແລ້ວເພື່ອນເຂົ້າມາອີກ. ແມ່ແກ້ວກໍ ແມ່ໄປໃສ? ໂດຍ. ແມ່ເຈົ້າມາແລ້ວບໍ່? ວ່າ ເອີ ມາແລ້ວ ກໍມືດແລ້ວໄປຫາກິນ. ມັນລະໄກ. ໄປຖືເຂົ້າຖືນ້ຳ ໄປກິນກະປູ ຫາຫອຍບໍ່? ໄປຫາຫອຍບໍ່? ໄປຫາຫ້ວຍນ້ອຍລູກເອີຍ. ມາກໍລູກ ໂອ້ຍ ແມ່ເຂົາມາໄດ້ວ່າ ອ້າວ ກູກໍບໍ່ຈັກລູກເອີຍວ່າ ໄປຫາກິນແລ້ວແມ່ ທໍ່ເຂົານີ້ນະ ຂາຍແຕ່ເຂົາບໍ່ເຮັດກັບກັນລູກເອີຍ. ເຂົາເຮັດກັບກັນແລ້ວເຕັມທີ່. ຢູ່ແຕ່ເດັກນ້ອຍກໍບໍ່ດື້ເນາະ. ໂດຍ. ເຂົາກໍພາດຽວເຮັດກົບເຮັດກິນເອງເຂົາ. ເອີ. ໜຶ້ງເຂົ້າໜຶ້ງນ້ຳ ຢອກກັນເດີ ບໍ່ດື້ເດີບ່າວເດີ ໃຜຊິດື້ລູກ. ເອີ. ເຂົາກໍເຮັດກົບເຮັດກິນເອງ ແມ່ບອກເຮັດກິນນະ ມອດຟືນມອດໄຟເດີ ເຂົາກໍມອດ. ມອດຟືນມອດໄຟ ນ້ອຍໆກໍພາງບຸກເປັນພີ່ນ້ອງເອີຍ. ໂດຍ. ເອີ ໃສ ຜູ້ລູກເອົາມາກະບົກ. ເອີ. ໃຜຢູ່ກົກເປັນ. ຍ່າງຂ້ວມໄປນີ້ນີ້ກໍຖືກອັນໃນບ້ານແລ້ວບໍ່? ໃນບ້ານລູກເອີຍ. ຖືກນາໃຜແດ່ ຂ້ວມໄປນີ້ເບິ່ງ. ຂ້ວມໄປນີ້ ເຊິ່ງ ເຊິ່ງບໍ່ເຮືອນສາວຕ້າ ເຮືອນນ້ອງໂມ? ບໍ່ເຊິ່ງແລ້ວລູກເອີຍ ຜູ້ເຮືອນນ້ອງ. ເອີ. ຢູ່ເທິງນີ້ບ້ານໃຫຍ່ລູກເອີຍ. ໂອ້ ນີ້ລົງໄປບ້ານໃຫຍ່ແລ້ວນີ້. ໂດຍ. ຖືກບ້ານແລ້ວເນາະ. ໂດຍ ບ້ານໃຫຍ່. ເອີ. ອອກໄປພຸ້ນລະບ້ານໂຄກລູກເອີຍ. ມີບ້ານໂຄກຢູ່ບໍ່ນີ້? ໂດຍ. ເອີ ບ້ານນ້ອງເມກ. ເອີ ບ້ານນ້ອງເມກ. ໂດຍ. ເອີ. ເອີ ຂຶ້ນໄປນີ້ກໍເຮືອນນ້ອງເມກ ຊຸມມັນເຈົ້າບໍ່ມາລູກ. ແມ່ນໆໆ ໄປ ເຄີຍໄປຢູ່. ໂດຍ. ເຄີຍໄປຢູ່ເນາະ. ບ້ານໂຄກ ໂດຍ. ເຮືອນນ້ອງເມກ ເຮືອນນ້ອງເມກ. ເອົາກິນໂລດ. ເອົາ. ນາງເກັບເຈືອໄປພັນເຮືອ. ນາງເກັບເຈືອ ນາງນ້ອຍໄປຫິ້ວເຄື່ອງຊ່ອຍກັນເນາະ. ໂດຍ. ບ່າວມີແນວມາໃຫ້ເດ້ມື້ນີ້. ໂດຍ. ບ່າວມີແນວມາໃຫ້ ແຕ່ຂີ້ດື້ບໍ່ມາ. ໂດຍ ໂດຍ ເພິ່ນແຫຼະລູກ. ເອີ ເອີ ແຕ່ເຂົາອ້າຍເພິ່ນເວົ້າຢູ່ ນ້ອງໆເພິ່ນກະບໍ່ຄ່ອຍເວົ້າ ບໍ່ຄ່ອຍຫຍັງປານໃດດອກ ວ່າຊັ້ນເນາະ. ເພິ່ນກໍຍັງບໍ່ຄ່ອຍລຶ້ງປານໃດ ມີຫຍັງກະ ໂດຍ ນີ້ແຫຼະ ຖາມແມ່ຖາມແມ່ຕູ້ເພິ່ນແຫຼະ ວ່າຊັ້ນເນາະ. ໂດຍ ມີຫຍັງກໍຢູ່ນຳແມ່ຕູ້ເພິ່ນນັ້ນແຫຼະ ເອີ້ນແມ່ຕູ້ເອີ້ນແມ່ແຫຼະເນາະ. ໂດຍ. ແລ້ວແມ່ເຂົາຫັ້ນ ເຂົາບໍ່ຊູເອີ້ນ ເຂົາບໍ່ຊູເຍາະອະແຍະ. ເອີ. ມີແຕ່ແມ່ນີ້ແຫຼ້ວ ແມ່ລ້ຽງນີ້ແຫຼະ. ບັກນີ້ກໍບໍ່ຮູ້ວ່າພໍ່ປະ. ພໍ່ເປັນຄົນບ້ານໃດ? ຄົນບ້ານເອງລູກເອີຍ. ຄົນບ້ານເອງ. ພໍ່ປະແລ້ວພໍ່ເນາະ. ພໍ່ປະແລ້ວ. ປະໄດ້ຈັກປີລະ? ແຕ່ອີອັນນີ້ຍັງແດງໆ ກໍຕິດພະລາຍລູກລະ. ມາແລ້ວແມ່ເພິ່ນປະ ແລ້ວກໍປະຜົວ ແລ້ວກໍນາປະຖິ້ມ ປູສາດໄວ້ ແລ້ວກໍປະໄວ້ນຳຮົ່ມໄມ້ຮົ່ມຕອກ ຢາກໄປແລ້ວໄປ ແມ່ແບບໄປວົນວາຍ. ແມ່ເຖົ້າພໍ່ເຖົ້າ. ຕະກີ້ໃຜຊິວ່າມັນເປັນຫຍັງ ພໍ່ເຖົ້າລຸກມາມື້ເຊົ້າ ເອົານ້ຳໝໍ້ໜຶ່ງມາຮີດນ້ຳແຂ້ງນ້ຳຂາ. ຜູ້ນ້ອຍ ຈັ່ງຊ່ຳນີ້ ຜູ້ນ້ອຍນີ້. ແມ່ລ້ຽງ ໄວ້ຊື້ຕົ້ມ ໄວ້ຊື້ນົມແຫຼະລູກເອີຍ. ກິນນົມແມ່ເອງ. ເຈົ້າຊິຊື້ມັນບໍ່ໄຫວເດ້ເນາະ. ໂອ້ ຊື້ເຂົ້າແດ່ ຍາດຊື້ນົມໃຫ້ຫຼານແດ່. ກິນນົມເອງລູກເອີຍ. ຢ່າເຮັດເດີລູກ ພາຖືກເດີເຈົ້າ. ໂອ້ ລຳບາກພີ່ນ້ອງເນາະ ເພື່ອຊິໃຫຍ່ພີ່ນ້ອງ. ໂອ້ຍ ເພື່ອລູກຫຼານ. ຂະໜາດເຮົາຫາຢູ່ຄູ່ມື້ ຄູ່ມື້ນີ້ກໍຍັງບໍ່ຢາກທ່ວງ ບໍ່ຢາກທັນໃດພີ່ນ້ອງເນາະ. ໂດຍ. ກໍບໍ່ຕິເພິ່ນ. ໂດຍ. ໄປ ຈະເວົ້າຫຼາຍເນາະ ດຽວມັນຊິຄ່ຳກ່ອນໄດ໋ນີ້. ໂດຍ. ໄປເອົາເຄື່ອງໄປເນາະ. ໄປ ໄປ ເຮົາຂໍໄມກ່ອນເນາະ. ນັ່ງຖ້ານີ້ແຫຼະເຈົ້າ ດຽວໄປເອົາກັບນ້ອງໆເພິ່ນກໍໄດ້. ໂອ້ຍ ຊຸມອ້າຍເພິ່ນເວົ້າວ່າ ບ່າວຊິຊື້ໝາກຂາມເດີ ໄປເອົາມາກ່ອນແຫຼະ. ບໍ່ທັນໄດ້ໄປນຳຊ້ຳ. ອ້າຍເພິ່ນຍັງບໍ່ໄດ້ເຂົ້າມາມື້ນີ້ເນາະ. ບ່າວແສນກໍຄືວ່າຊິເຂົ້າມາຢູ່ໄດ໋ມື້ນີ້. ໃຊ້ໄດ້ບໍ່ລະ ຂ້າງເປີດແລ້ວບໍ່ເບິ່ງ. ຍັງບໍ່ໄດ້ເປີດຊັ້ນເນາະພີ່. ເບິ່ງເດີ. ເຈົ້າຫິ້ວໂຕນີ້ ໃສ່ຊະ ໃສ່ເອື້ອຍເດ້. ນຳມາ ມາ ມາ ມາຫິ້ວຊ່ອຍກັນມາ. ໂດຍ ເຈົ້າຖ້າຫິ້ວມີເຈົ້າ ມາ ມາ ຢູ່ຄົນລະອັນ. ອ້າວ ອ້າວ ໄປບາດນີ້ ໄປ ໄປ. ຢູ່ແລ່ນແລ້ວພີ່ນ້ອງເນາະ ພຸ້ນ. ໂທ້ ທຳຊິກິນແລ້ວບາດນີ້ ໄດ້ຫຼາຍມື້ເຕີບຢູ່ດອກນີ້. ໂທ້ ໂອ້ ໂອ້ ເກັ່ງເນາະ ມີແຕ່ຄົນເກັ່ງໆນີ້. ອ້າວ ຫາຕົ້ມໝີ່. ໂອ້ ຂອງມັກເດ້ເນາະ. ຂະໜົມ ຂະໜົມບ່າວບໍ່ໄດ້ຊື້ມາຫຼາຍ ຢ້ານເປັນໄຂ້. ກິນພໍປະມານກ່ອນ ຂະໜົມນີ້ ເນັ້ນແນວກິນກັບເຂົ້າເອົາ. ແລ້ວກໍນົມໂຕນີ້ ນົມ ນົມ ປາກະປ໋ອງ ໄປຂົ້ວ ຂົ້ວໃສ່ໄຂ່. ເຄີຍກິນຢູ່ບໍ່ເຮີ້ຍ ປາກະປ໋ອງຂົ້ວໃສ່ໄຂ່? ເຄີຍຢູ່ເນາະ. ນີ້ ອີກເບິ່ງດູ ເບິ່ງ ເປັນຫຍັງດອກ. ເບິ່ງລູກ ດີໃຈຢູ່ບໍ່ຮະ? ດີໃຈ ດີໃຈຢູ່ບໍ່? ໂດຍເພິ່ນລູກຫຼານນີ້. ດີໃຈຢູ່ຊະ. ໂດຍເພິ່ນນັ້ນເນາະ. ແຕ່ເກົ່ານີ້ເຂົ້າໄປຊື້ເຄື່ອງພຸ້ນແຫຼະ ບ້ານນາແພກພຸ້ນແຫຼະເນາະ. ໂດຍ. ເອົາໄປ ໄດ້ຂອງຂາຍມາກໍໄປນັ່ງຂາຍຢູ່ນີ້ບໍ່? ນັ່ງຂາຍຢູ່ທາງຖະໜົນລູກເອີຍ. ທາງໂຄ້ງນີ້ຫວາ? ໂດຍ. ຂາຍໄດ້ເຫັດໄດ້ຫອນ ໄດ້ກົບໄດ້ຂຽດ ອອກໄປນັ່ງຢູ່ທາງຖະໜົນລູກເອີຍ. ອອກໄປນັ່ງ. ແຕ່ວ່າຍາມນີ້ມັນຍັງຫຼາຍຍາມ ຍາມນີ້ກໍຫຼາຍຄືກັນ ເຂົາໄປຫາຂຸດລູກເອີຍ ໄປໝົດມື້ໝົດເວັນຄ່ຳ. ຊ່ວງນີ້ນະ ແບບວ່າ ມັນຍັງແບບວ່າມີຫຼາຍກວ່າໝູ່ທີ່ໄປຂາຍຢູ່ຫັ້ນ. ຂຽດ. ຂຽດບໍ່? ໂດຍ. ຂຽດ. ເປັນຂຽດເນາະ. ເປັນຂຽດ ຂຽດໝູ່ ຂຽດ ສ່ວນຫຼາຍຂຽດກະປູແຫຼະລູກ ອະໄລນີ້ລູກ. ດຽວເນາະ ມາຕັ້ງຂາກ້ອງຂຶ້ນກ່ອນພີ່ນ້ອງເນາະ. ໂດຍ. ຂຽດຫຼາຍກວ່າໝູ່ ກັບໄຂ່ມົດແດງລີບ ລູກ ມັນຍັງບໍ່ ຍາມນີ້ເນາະ ຍາມນີ້ ໂດຍ ໄຂ່ມົດແດງລີບ ຍາມ ໂດຍ. ພີ່ນ້ອງເອີຍເນາະ ກັບອ້າຍເພິ່ນວ່າ ເອົາເງິນເນາະ ໃຫ້ທາງແມ່ເພິ່ນແດ່ເດີວ່າຊັ້ນ ຈັກ 300,000 ພີ່ນ້ອງເນາະ ພໍໄດ້ຕິດຖົງຕິດໄທໄວ້ຊື້ຢູ່ຊື້ກິນເນາະ ບັດຍາມຂັດສົນ ຫຼືວ່າມີແລ້ວກໍເກັບໄວ້ເນາະ. ໂອ້ຍ ຫ້ວຍ ໄປຂາຍກົບຂາຍຂຽດຫຼາຍມື້ເດີແມ່ເນາະ. ໂອ້ຍ ກົດແຕ່ເພິ່ນມານະ ຈົນໄດ້ໄປລູກເອີຍ ໄປເອົາເທົ່າພື້ນ. ຄັນວ່າເພິ່ນເຫັນຕັ້ງແຕ່ບ່ອນປ່າພື້ນ ກໍເພິ່ນນຳລົງມາຈົນຮອດຖຽງ ລູກຫຼານເອີຍ. ອ່ະ ແມ່ເນາະ ໂດຍ 300,000 ພີ່ນ້ອງເນາະ. ອ້າວ ລູກເອີຍ ໃຫ້ ຢູ່ດີມີແຮງ ໂດຍ ຂອບໃຈທັງອ້າຍເພິ່ນນັ້ນລະ ເຈັບບໍ່ໄຂ້ລູກເອີຍ ເຈົ້າຮັ່ງເຈົ້າມີລູກຫຼາ. ນົບມືດູນາງ ນົບມືລູກ ເຈົ້າຢູ່ດີມີແຮງລູກເອີຍ ບໍ່ໃຫ້ເຈັບໃຫ້ໄຂ້ ຄວາມໄດ້ບໍ່ມີລູກເອີຍ. ໂດຍ ສາທຸ ພີ່ນ້ອງເນາະ. ດີໃຈນຳ ດີໃຈນຳ ແລະລູກເອີຍ. ຈັກຢູ່ບໍ່ຊື່ເຮົາ? ຈັກ ເຮົາຊື່ຕ້າ ເຮົານະ ໂດຍ ເນາະ ໂດຍ ຊື່ຕ້າ. ໂດຍ ມີຜູ້ທີ່ເຄີຍເຂົ້າມາໃນທີມງານທາງບ່າວຕ້ານີ້ ມີບ່າວແສນ ພີ່ນ້ອງເນາະ ບ່າວຈິດ ໂດຍ ບ່າວຄຳ ບ່າວຫວຽດ ມື້ນະ ບ່າວສາລີ ບ່າວຕ້ານີ້ ໂດຍ ທີມງານຂອງອ້າຍເພິ່ນກໍຫຼາຍຄົນຢູ່ດອກ ໂດຍ ເນາະ. ໂດຍ ປັນກັນກິນເດີ. ໂດຍ ປັນກັນກິນ ບໍ່ຕ້ອງກິນເບິດບາດດຽວເດ້ ເປັນໄຂ້ເດ້ ເບິ່ງຂີ້ມູກຍ້ອຍຢູ່ແຕ່ລະຄົນນີ້. ບໍ່ພາວເຮັດນຳຫຼາຍເດີລູກເດີ. ມີເຊົ້ານີ້ກໍແກະແຫຼະ. ໃດມີແລ້ວບໍ່ພາວກິນ ໂອມໄວ້ ໃຜຊິພາວລູກ ເອົາໄວ້. ເອົາ ມີແຕ່ນັ້ນແຫຼະຊັ້ນ ເນາະ ໄປເບິ່ງດູໜ້ອຍ ຜັກກະເດົາລູກ. ຮະ? ເດ້ ບໍ່ ຜັກກະເດົາບໍ່ພາວດອກ ອັນນັ້ນຍັງບໍ່ທັນເມືອ ໃສ່ຖົງໄວ້ ລູກ ພາວເຮັດ. ເອົາເນາະ ສະບາຍດີກ່ອນຊັ້ນ. ສະບາຍດີເພື່ອນ ສະບາຍດີ. ໂອ້ຍ ສະບາຍດີ ສະບາຍດີ ມາໃໝ່ມາ. ໂອ້ຍເນາະ ຢາກໃຫ້ແລ້ວໄດ້ເພິ່ນນັ້ນເນາະ ຜູ້ເອົາຕ້ອນ ເຈົ້າຄືບໍ່ເອົາໄວ້ຂາກໄວ້ຂາຍ? ບໍ່ ລູກເອົາໄວ້ຂາຍ ຕັ້ງຫາມາໄວ້ຕ້ອນໄວ້ຫຍັງ ຜູ້ມາບໍ່? ໂອ້ຍເນາະ ນ້ຳນາເອງມັນຍັງບໍ່ຍາວ. ນາເອງກໍອຶດດອກລູກເອີຍ. ເອົາຊັ້ນເນາະ ຂອບໃຈຫຼາຍໆ. ນັ່ງຈັກໜ້ອຍພຸ້ນລະຈັ່ງຊິເມືອ ເພາະວ່າບ່າວແສນຍັງຊິມານີ້ຢູ່. ເອົາ ແນວນັ້ນລະຊັ້ນ ໄປເບິ່ງພວກນ້ອງນຳຂາມບໍ່? ເລາະໄປພຸ້ນກ່ອນ. ໂອ້ ທີມງານຍັງຊິມາຢູ່ກໍມື້ນີ້. ໄປຊະພີ່ນ້ອງເອີຍເນາະ ຈັ່ງໃດກະຂອບມຸກຂອບໃຈຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ແລ້ວກະບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ແລ້ວກະຂອບມຸກຂອບໃຈທາງອ້າຍເພິ່ນຫຼາຍໆ ກະຖືວ່າມອບໃຫ້ທາງນ້ອງໆ ທາງແມ່ເພິ່ນແລ້ວພີ່ນ້ອງເນາະ. ດີໃຈລາວກະໄດ້ ຂາຍກົບຂາຍຂຽດເພື່ອຊິໄດ້ລາວວ່າເນາະ. ແຕ່ວ່າສົມອ້າຍເພິ່ນວ່າໄດ໋ພີ່ນ້ອງເນາະ ມາແລ້ວຢາກໃຫ້ນັ້ນຢາກໃຫ້ນີ້ ເພິ່ນວ່າ ໂອ້ຍເນາະ ເພິ່ນມີນ້ຳໃຈທາງອ້າຍຍາວເພິ່ນວ່າ. ກະຈຳເປັນຜັກກະດຸມຜັກກະເດົາ ອີ່ຫຍັງກະຈັກໜ້ອຍກະເລີ່ມແຫຼະພີ່ນ້ອງເອີຍເນາະ. ນຳນາກະເລີ່ມແຫຼະ ເລີ່ມເປັນດອກເປັນຫຍັງແຫຼະ. ຜັກທຳມະຊາດອັນນີ້ຈັກໜ້ອຍ ຜັກຕອກຜັກติ้ວເກີດຂຶ້ນ ໂອ້ຍເນາະ ແກງຂຽດນ້ອຍພີ່ນ້ອງ ຄັກແລ້ວແຫຼະ. ມີແຕ່ນັ້ນແຫຼະຊະພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.